ສະບາຍດີບັນດາທ່ານນັກສຳມະນາກອນທັງຫຼາຍ. ມື້ນີ້ຂ້າພະເຈົ້າຈະມາສະເໜີອະທິບາຍບົດຮຽນກ່ຽວກັນກັບການຫັກຄ່າລຸຍຮຽນຊັບສົມບັດຄົງທີ່, ການຫັກຄ່າລຸຍຮຽນຊັບສົມບັດຄົງທີ່. ສະເໜີບັນດາທ່ານເອົາເອກະສານທີ່ຂ້າພະເຈົ້າສົ່ງໃຫ້ກ່ອນໜ້າຫັ້ນນະ ມາເພື່ອຕິດຕາມການບັນຍາຍຂອງຂ້າພະເຈົ້ານະ. ຖ້າຫາກວ່າມີບັນຫາໃດ ກະແມ່ນໃຫ້ສະເໜີຄຳຖາມແລກປ່ຽນຕື່ມນະ ກ່ຽວກັນກັບວິທີການຫັກຄ່າລຸຍຮຽນຂອງຊັບສົມບັດຄົງທີ່ ທີ່ຫົວໜ່ວຍຖືບັນຊີໄດ້ນຳໃຊ້ຫັ້ນນະ. ການບັນຊີຈະບັນທຶກບັນຊີແນວໃດ? ເມື່ອອີງໃສ່ກົດໝາຍຊ່ວຍສະຫະກອນນີ້ຈະເປັນແນວໃດນະ? ຄັນເມື່ອອີງໃສ່ກົດໝາຍຊ່ວຍສະຫະກອນແລ້ວ ເຮົາຈະມີວິທີການບັນທຶກບັນຊີແນວໃດນະ? ຂໍອະນຸຍາດເຂົ້າຫາບົດຮຽນ. ການຫັກຄ່າລຸຍຮຽນຊັບສົມບັດຄົງທີ່ ຫຼືວ່າ ສຂທ ເນາະ. ການຫັກຄ່າລຸຍຮຽນຊັບສົມບັດຄົງທີ່ເນາະ ຫຼືວ່າການລົງບັນຊີຄ່າລຸຍຮຽນ ກະແມ່ນຂໍ້ບັງຄັບລວມທີ່ແຜນຜັງການບັນຊີທົ່ວໄປວາງອອກສຳລັບການຄິດໄລ່ຜົນໄດ້ຮັບໃນປີນະ ຫຼືວ່າອາດຈະຄິດໄລ່ໃນເດືອນ. ເຖິງແມ່ນວ່າວິສາຫະກິດຈະມີກຳໄລ ຈະບໍ່ມີກຳໄລ ຫຼື ມີກຳໄລບໍ່ພຽງພໍກໍຕາມ, ກໍຕ້ອງໄດ້ຫັກຄ່າລຸຍຮຽນໄວ້ເນາະ, ຕ້ອງໄດ້ຫັກຄ່າລຸຍຮຽນໄວ້. ບັນດາຊັບສົມບັດຄົງທີ່ທີ່ຕ້ອງຫັກຄ່າລຸຍຮຽນ ແມ່ນບັນດາຊັບສົມບັດຄົງທີ່ທີ່ມີຄຸນປະໂຫຍດສະໜອງຕອບຫຼຸດຜ່ອນລົງ, ໝາຍຄວາມວ່າຄວາມສາມາດໃນການນຳໃຊ້ຫຼຸດລົງຫັ້ນແຫຼະ. ຍົກຕົວຢ່າງຄືພາຫະນະ ຫຼືວ່າລົດຊີ້ ແນ່ນອນແຫຼະເນາະ ຊື້ໃໝ່ມັນກະໃຊ້ໄດ້ດີເນາະ. ເພາະສະນັ້ນ ໃນເມື່ອຫາກວ່າຄຸນປະໂຫຍດຕອບສະໜອງມັນຫຼຸດຜ່ອນລົງ, ເຮົາກໍຕ້ອງໄດ້ຫັກຄ່າລຸຍຮຽນເນາະ ຫຼືວ່າສິດໃນການສຳປະທານ, ເຮົາສຳປະທານ 10 ປີ, 10 ປີກໍໝົດ, ດັ່ງນັ້ນກໍຕ້ອງໄດ້ຫັກຄ່າໃຊ້ຈ່າຍອັນນັ້ນເນາະ, ວິທີການຕົວນັ້ນເນາະ ຫຼືເຄື່ອງຈັກເຊັ່ນດຽວກັນ. ກະຄຸນປະໂຫຍດຕອບສະໜອງຫຼຸດຜ່ອນລົງ ກະແມ່ນຫຼຸດຜ່ອນລົງຕາມວັນເວລາເນາະ, ກະເນື່ອງຈາກວ່າ ຄືວ່າເນາະ ປາກົດການແຫ່ງການລຸຍຮຽນ ຫຼື ຄວາມເກົ່າແກ່ລົງ, ຄວາມບໍ່ສອດຄ່ອງກັບບັນດາເງື່ອນໄຂດ້ານເຕັກນິກ ຫຼື ດ້ານເສດຖະກິດ ວ່າຕ້ອງໄດ້ມີອັນໃໝ່ ແລະກະສາເຫດອື່ນໆເນາະ. ອັນນີ້ແມ່ນເຫດຜົນທີ່ຕ້ອງໄດ້ຫັກຄ່າລຸຍຮຽນ. ຄ່າລຸຍຮຽນແມ່ນການຫຼຸດຜ່ອນຈຳນວນເງິນຂອງບັນດາລາຍການຢູ່ໃນ ເອີ້ນວ່າໃບລາຍງານຜົນການດຳເນີນງານ ໃບລາຍງານຖານະການເງິນເນາະ, ໃບລາຍງານຖານະການເງິນ ແບບຕ່າວປີ້ນຄືນບໍ່ໄດ້ ແລະ ມີການແບ່ງສ່ວນຕາມໄລຍະເວລາອັນແນ່ນອນ ຫຼືວ່າມີວິທີການຫັກຄ່າລຸຍຮຽນຫັ້ນແຫຼະ ເວົ້າງ່າຍໆເນາະ. ວິທີການຫັກຄ່າລຸຍຮຽນຊັບສົມບັດຄົງທີ່ກະເນາະ, ການຫັກຄ່າລຸຍຮຽນຊັບສົມບັດຄົງທີ່ເນາະ ຕາມຫຼັກການກະແມ່ນເລີ່ມແຕ່ມື້ຮັບເຂົ້າເນາະ ຫຼືວ່າມື້ຮັບຊັບສົມບັດຄົງທີ່ເຂົ້າເປັນຊັບສິນຂອງວິສາຫະກິດ ຫຼື ບາງກໍລະນີຫົວໜ່ວຍທຸລະກິດອາດຈະແກ່ຍາວການຄິດໄລ່ຫັກຄ່າລຸຍຮຽນຊັບສົມບັດຄົງທີ່ໃສ່ໃນມື້ນຳໃຊ້ເຂົ້າໃນການເຄື່ອນໄຫວຕົວຈິງ. ໝາຍຄວາມວ່າບາງວິສາຫະກິດອາດຈະເລີ່ມຕັ້ງແຕ່ມື້ຮັບເຂົ້າ, ບາງວິສາຫະກິດອາດຈະເລີ່ມເນາະ ມື້ນຳໃຊ້ຕົວຈິງເນາະ. ຖ້າຫາກໄລຍະເວລານັ້ນ ຊັບສົມບັດຄົງທີ່ບໍ່ໄດ້ມີການເສື່ອມມູນຄ່າລົງຢ່າງຈະແຈ້ງ, ຍົກຕົວຢ່າງຄືເຄື່ອງຈັກນີ້ແຫຼະ, ບາງເທື່ອອາດຈະອີງໃສ່ມາດຕະຖານວ່າ ເຄື່ອງຈັກປະເພດນີ້ຈະນຳໃຊ້ໄດ້ ຈະນຳໃຊ້ໃນການຜະລິດຜະລິດຕະພັນອອກມານະ ແມ່ນຈຳນວນເທົ່ານັ້ນຊົ່ວໂມງ ຫຼື ສາມາດຜະລິດຜະລິດຕະພັນໄດ້ຈຳນວນເທົ່ານັ້ນຫົວໜ່ວຍ ແລະ ຕໍ່ໄປຈະບໍ່ສາມາດໃຊ້ງານໄດ້ ເຫັນບໍ່ເນາະ? ອັນນັ້ນມັນກໍຕ້ອງແມ່ນຫັກຄ່າລຸຍຫ້ຽນ ເລີ່ມແຕ່ມື້ນຳໃຊ້ຕົວຈິງ. ບັດນີ້ການຫັກຄ່າລຸຍຫ້ຽນຊັບສົມບັດຄົງທີ່ເນາະ ໃຫ້ຫັກຈົນຮອດມື້ຖອນຊັບສົມບັດຄົງທີ່ອອກຈາກຊັບສິນລວມຂອງວິສາຫະກິດ ໃນຂອບເຂດມູນຄ່າຮັບເຂົ້າເນາະ ແລ້ວກໍມູນຄ່າຍັງເຫຼືອໃນບັນຊີ, ໝາຍຄວາມວ່າຫັກຕາມມູນຄ່າຍັງເຫຼືອໃນບັນຊີເນາະ, ອີງຕາມມູນຄ່າຮັບເຂົ້າ. ຖ້າມີການຖອນຊັບສົມບັດຄົງທີ່ອອກຈາກຊັບສິນລວມຂອງວິສາຫະກິດ ເພື່ອຈະຊອກຫາມູນຄ່າທີ່ຍັງເຫຼືອນະ ພາຍຫຼັງຫັກຄ່າລຸຍຫ້ຽນຂອງຊັບສົມບັດຄົງທີ່ດັ່ງກ່າວ, ຖ້າມີການຖອນ ເວລາໃດຈຳນວນລຸຍຫ້ຽນສະສົມຫາກເທົ່າກັບມູນຄ່າເດີມແລ້ວ ແມ່ນໃຫ້ເຊົາຫັກຄ່າລຸຍຫ້ຽນ ປະໄວ້ຈົນກວ່າຊັບສົມບັດຄົງທີ່ດັ່ງກ່າວຖືກຖອນອອກຈາກວິສາຫະກິດ, ໝາຍຄວາມວ່າໃຫ້ເຊົາຫັກ ຖ້າມີການຖອນອອກແລ້ວກໍຖອນອອກເນາະ. ໃນເວລານັ້ນ ມູນຄ່າເດີມກໍຊິຍັງຢູ່ຄືເກົ່າ, ຄ່າລຸຍຫ້ຽນສະສົມກໍເທົ່າກັບມູນຄ່າເດີມ. ຄັນມື້ໃດເຮົາຖອນອອກ ເຮົາຈຶ່ງຄ່ອຍສະສາງອອກ. ວິທີການຫັກຄ່າລຸຍຫ້ຽນເນາະ, ໜຶ່ງໃນບັນດາຂໍ້ມູນຕົ້ນຕໍຂອງການຫັກຄ່າລຸຍຫ້ຽນ ແມ່ນການຕົກລົງເລືອກເອົາວິທີການຫັກຄ່າລຸຍຫ້ຽນ. ອາດຈະມີວິທີການນຳໃຊ້ຫຼາຍວິທີດ້ວຍກັນ, ແຕ່ຕ້ອງປະຕິບັດຕາມເງື່ອນໄຂທີ່ວ່າຈະເລືອກເອົາວິທີໃດກໍໃຫ້ດຳເນີນຢ່າງຕໍ່ເນື່ອງກັນໂດຍຕະຫຼອດໄປ ສຳລັບຊັບສົມບັດຄົງທີ່ທີ່ກ່ຽວຂ້ອງ ແລະ ຕ້ອງນຳໃຊ້ວິທີການດຽວສຳລັບຊັບສົມບັດຄົງທີ່ປະເພດດຽວ. ເຫັນບໍ່? ອັນນີ້ຊັບສົມບັດຄົງທີ່ ຍົກຢ່າງຄືເຄື່ອງຈັກ ກ ເຮົາໄດ້ຫັກຄ່າລຸຍຫ້ຽນແບບສະເໝີຕົວ ກໍຕ້ອງໄດ້ຫັກແບບສະເໝີຕົວຈົນສິ້ນສຸດ, ຈົນເບິດອາຍຸການນຳໃຊ້. ບໍ່ໝາຍຄວາມວ່າປີນີ້ຫັກຄ່າລຸຍຫ້ຽນແບບສະເໝີຕົວ, ປີໜ້າຫັກຕາມຂອດວຽກງານ, ປີຕໍ່ໄປຂໍຫັກແບບຫຼຸດຜ່ອນ, ອັນນັ້ນບໍ່ໄດ້ນະ, ຖືວ່າບໍ່ຖືກຕາມມາດຕະຖານ, ເຫັນບໍ່ເນາະ? ຕ້ອງໄດ້ຈື່ໄວ້ຕົວນີ້ວ່າຊັ້ນເນາະ. ແຕ່ອັດຕາຫັກຄ່າລຸຍຫ້ຽນອາດຈະແຕກຕ່າງກັນ ແລ້ວແຕ່ເງື່ອນໄຂການນຳໃຊ້ຊັບສົມບັດຄົງທີ່ເນາະ, ອັດຕາຫັກຄ່າລຸຍຫ້ຽນ ຫຼື ອາດຈະຕ້ອງໄດ້ອີງໃສ່ລະບຽບການຂອງສ່ວຍສາອາກອນແບບບັງຄັບເນາະ. ແຕ່ວ່າແນ່ນອນດອກ ຖ້າຫາກວ່າເຮົາອີງໃສ່ມາດຕະຖານສາກົນດ້ານການລາຍງານ ເຮົາກໍສາມາດຈັດຕັ້ງປະຕິບັດໄດ້, ແຕ່ວ່າລາຍຈ່າຍທາງດ້ານສ່ວຍສາອາກອນກໍຕ້ອງອີງໃສ່ກົດໝາຍສ່ວຍສາອາກອນ. ຈາກນີ້ອັດຕາຫັກຄ່າລຸຍຫ້ຽນແມ່ນຕິດພັນກັບອາຍຸການ ແລະ ເງື່ອນໄຂນຳໃຊ້ຊັບສົມບັດຄົງທີ່ທີ່ຫັກຄ່າລຸຍຫ້ຽນ. ອັດຕາດັ່ງກ່າວຈະຖືກກຳນົດຢູ່ໃນຄວາມຮັບຜິດຊອບຂອງຜູ້ບໍລິຫານລະດັບສູງຂອງວິສາຫະກິດ. ໝາຍຄວາມວ່າ ຍົກຕົວຢ່າງຄືໂນ້ດບຸກນີ້ ເຮົາຈະຫັກຈັກປີ ກະຂຶ້ນກັບເຈົ້າຂອງທຸລະກິດເນາະ, ຂຶ້ນກັບເຈົ້າຂອງທຸລະກິດ. ແຕ່ວ່າໂດຍພື້ນຖານ ຫຼາຍໆປະເທດກໍແມ່ນອີງໃສ່ກົດໝາຍ. ກະຊວງເຈົ້າພາບຕິດຕາມເບິ່ງ, ກະຊວງເຈົ້າພາບນະ, ຄືຢ່າງວ່າສິ່ງປຸກສ້າງຊີ້ ກໍແມ່ນຂະແໜງການທີ່ກ່ຽວຂ້ອງຫັ້ນ ເປັນຜູ້ເບິ່ງຕິດຕາມວ່າເໝາະສົມຫຼືບໍ່. ພາຫະນະກໍແມ່ນຂະແໜງການທີ່ກ່ຽວຂ້ອງ, ໂຍທາທິການ ແລະ ຂົນສົ່ງ ສົມມຸດວ່ານະ ແລະ ກໍຄືເວົ້າແລ້ວວ່າແມ່ນກົດໝາຍທີ່ກ່ຽວຂ້ອງ, ກໍປັດຈຸບັນກໍແມ່ນກົດໝາຍວ່າດ້ວຍສ່ວຍສາອາກອນ. ວິທີການຫັກຄ່າລຸຍຫ້ຽນມີຢູ່ສາມວິທີຕາມມາດຕະຖານສາກົນນະ. ອັນນີ້ມັນໃນໂລກເຂົາໃຊ້ຢູ່ ອັນທີ່ນຳໃຊ້, ອັນທີໜຶ່ງແມ່ນການຫັກຄ່າລຸຍຫ້ຽນແບບສະເໝີຕົວ ຫຼືວ່າຄົງຕົວ ຫຼືວ່າແບບເຊັນຊື່. ສອງ ແບບຫຼຸດຜ່ອນລົງ, ປີທຳອິດນີ້ຫັກຫຼາຍ, ປີຕໍ່ໄປຫຼຸດລົງ ຫຼຸດລົງ. ຈະມີວິທີການຍົກຕົວຢ່າງໃຫ້ເບິ່ງຢູ່. ແລະ ອັນທີສາມ ການຫັກຄ່າລຸຍຫ້ຽນແບບຕາມຂອບວຽກງານ, ໝາຍຄວາມວ່ານຳໃຊ້ຫຼາຍກໍຫັກຫຼາຍ, ນຳໃຊ້ໜ້ອຍກໍຫັກໜ້ອຍ, ເຫັນບໍ່? ອັນນີ້ ຄັນຊັ້ນສາມອັນນີ້ແມ່ນໃນໂລກເຂົານຳໃຊ້ຫັ້ນແຫຼະ ເວົ້າງ່າຍໆ. ແຕ່ວ່າກໍຄືເວົ້າແລ້ວວ່າ ຊັບສົມບັດຄົງທີ່ປະເພດນີ້ ນຳໃຊ້ແບບນີ້ ຕ້ອງເຮັດແບບນີ້ຕະຫຼອດໄປນະ, ບໍ່ໃຫ້ປັດ ບໍ່ໃຫ້ປົນເປກັນວ່າຊະ. ຂໍ້ທີໜຶ່ງ ການຫັກຄ່າລຸຍຫ້ຽນແບບສະເໝີຕົວ. ມາເບິ່ງນຳກັນເນາະ. ວິທີການດັ່ງກ່າວນີ້ສະແດງອອກໂດຍການແບ່ງສ່ວນຄ່າລຸຍຫ້ຽນເປັນຜູ້ສ່ວນສະເໝີກັນຕາມອາຍຸການເຄື່ອງ ຄື່ອນໄຫວຂອງຊັບສົມບັດຄົງທີ່ ອາຍຸການນຳໃຊ້ 20 ປີ ແຕ່ລະປີກໍແມ່ນທໍ່ກັນໄປເລີຍ ເຫັນບໍ່ເນາະ? ຈະເປັນຊັບສົມບັດຄົງທີ່ໃໝ່ ຫຼື ເກົ່າກໍຢ່າ ຫັກສະເໝີກັນໄປເລີຍ ຈົນສິ້ນສຸດວ່າຊັ້ນເນາະ ຈົນສິ້ນສຸດອັນນັ້ນ ອາຍຸການ ແລະ ຄັນ 20 ປີກໍແມ່ນ 20 ປີ 50 ປີກໍແມ່ນ 50 ປີພຸ້ນລະ. ວິທີການດັ່ງກ່າວຫັ້ນເນາະ ແຕ່ວ່າໂດຍສ່ວນໃຫຍ່ເຂົາເຈົ້າຈະມັກໃຊ້ເພື່ອຄວາມສະດວກເນາະ ສຳລັບແບບຄົງຕົວນີ້ ຫຼືວ່າແບບສະເໝີຕົວ. ການຊອກຫາອັດຕາຫັກຄ່າລຸຍຫ້ຽນຕໍ່ປີເນາະ ແມ່ນ ເວົ້າງ່າຍວ່າ ແມ່ນໃຫ້ເອົາ 100 ເນາະ ຊອກຫາອັດຕາສ່ວນ ເອົາ 100 ຫານໃຫ້ອາຍຸການນຳໃຊ້ ກໍອອກມາເປັນເປີເຊັນຕໍ່ປີ. ຊອກຫາຈຳນວນເງິນຫັກຄ່າລຸຍຫ້ຽນຕໍ່ປີ ກໍແມ່ນເອົາມູນຄ່າເດີມຄູນໃຫ້ອັດຕາສ່ວນຮ້ອຍທີ່ຊອກໄດ້ ຫຼືວ່າເທົ່າກັນກັບມູນຄ່າເດີມຫານໃຫ້ອາຍຸການນຳໃຊ້ ເຫັນບໍ່ເນາະ? ຊອກຫາຈຳນວນຫັກຄ່າລຸຍຫ້ຽນກໍ ຖ້າຫາກວ່າເຮົາບໍ່ທັນໄດ້ອັດຕາ ກໍແມ່ນຫານໃຫ້ເລີຍ ກໍສຸດແລ້ວແຕ່ເນາະ ແລ້ວແຕ່ເງື່ອນໄຂ. ມາເບິ່ງຕົວຢ່າງ ມີເຄື່ອງຈັກໜຶ່ງເຄື່ອງ ຊຶ່ງຮັບເຂົ້າເປັນຊັບສິນຂອງວິສາຫະກິດ ໃນວັນທີ 1 ເດືອນ 1 2020 ເອົາມັນງ່າຍຊະຕົວນີ້ເນາະ ເພື່ອວິທີການຫັກຄ່າລຸຍຫ້ຽນ. ເອົາລະ ບັດຕົວຢ່າງ ເຮົາຈັ່ງຄ່ອຍເອົາຍາກ ເອົາຢູ່ໃນກາງເດືອນບໍ ກາງປີເນາະ ຊຶ່ງມີມູນຄ່າລາຄາເດີມ 80 ລ້ານກີບ ມີອາຍຸການໃຊ້ງານລວມ 5 ປີ. ຄຳຕອບເນາະ ຢູ່ນຳເອກະສານບັນດາທ່ານກໍມີແລ້ວເນາະ. ຊອກຫາອັດຕາຫັກຄ່າລຸຍຫ້ຽນ ກະບໍ່ໄດ້ຍາກຊະເນາະ ເອົາ 100 ຫານໃຫ້ອາຍຸການ ອາຍຸການ 5 ປີເດ້ ອາຍຸການນຳໃຊ້ລວມ 20 ເປີເຊັນຕໍ່ປີ. ຊອກຫາຈຳນວນລຸຍຫ້ຽນ ກະຄູນເລີຍລະ ຄູນ 20 ເປີເຊັນຕໍ່ປີ ຫຼືວ່າບໍ່ຢາກຊອກຫາອັດຕາຫັກຄ່າລຸຍຫ້ຽນ 20 ເປີເຊັນຕໍ່ປີນີ້ ກໍໝາຍຄວາມວ່າເຮົາກໍເອົາ 80 ລ້ານນີ້ຫານໃຫ້ 5 ປີ ແລ້ວກໍອອກຄືເນາະ. ເຫັນບໍ່? ແນ່ນອນແລ້ວເນາະ ຊັບສົມບັດຄົງທີ່ປະເພດ 11 ວິສາຫະກິດ ຢ່າລືມວ່າເຮົາຕ້ອງມີຕາຕະລາງແຜນການຫັກຄ່າລຸຍຫ້ຽນໄວ້ເປັນສະເພາະຂອງແຕ່ລະອັນລະອັນ. ອັນນີ້ແມ່ນຄວາມຈຳເປັນທີ່ສຸດເນາະ ເພື່ອໃຫ້ເຮົາຮູ້ໄດ້ວ່າຮອດທ້າຍປີໃດນະ ມັນຈະຫັກຄ່າລຸຍຫ້ຽນສະສົມຢູ່ເທົ່າໃດ. ແມ່ນບໍ່? ເຮົາສາມາດຮູ້ຈັກໄດ້ ຖ້າເຮົາໄດ້ມີຕາຕະລາງໂຕນີ້ວ່າຊັ້ນ. ສຳຄັນ ວິສາຫະກິດຕ້ອງມີ ແຕ່ວ່າໂດຍສ່ວນໃຫຍ່ບໍ່ມັກມີເນາະ ບໍ່ມັກເຮັດ ມັກມາເຮັດຕາຕະລາງຫັກຄ່າລຸຍຫ້ຽນລວມຢູ່ໃນຫັ້ນເລີຍ. ແຖວໜຶ່ງແມ່ນຊັບສົມບັດຄົງທີ່ໜຶ່ງ ປີນີ້ຫັກເທົ່ານີ້ກໍຫັກເຂົ້າໄປ ບໍ່ໄດ້ຄຳນຶງ ບໍ່ໄດ້ເຮັດແຜນລວມມ້ຽນໄວ້. ເພາະເຮົາມາສັງເກດເບິ່ງວ່າ ມູນຄ່າຍັງເຫຼືອໃນບັນຊີ ຄືຍົກຕົວຢ່າງຄືຕົ້ນປີ 2020 80 ລ້ານ ມາຮອດທ້າຍປີ 2024 ຄ່າລຸຍຫ້ຽນສະສົມກັບ 80 ລ້ານ ເຫັນບໍ່? ມັນຕ້ອງອອກຄືກັນນະ ມັນຕ້ອງອອກຄືກັນ ມູນຄ່າຂອງມັນ ໝາຍຄວາມວ່າຫັກເບິດແລ້ວນີ້ ກໍຖືວ່າຕ້ອງໄດ້ຍຸຕິ ຕ້ອງໄດ້ເຊົາຫັກ. ໝາຍຄວາມວ່າຮອດທ້າຍປີ 2024 ຕ້ອງໄດ້ເຊົາຫັກ. ຖ້າຫາກວ່າວິສາຫະກິດບໍ່ທັນໄດ້ຖອນອອກ ກໍປະໄວ້ຫັ້ນກ່ອນເນາະ ປະໄວ້ຫັ້ນກ່ອນ ຫຼືອາດຈະມີການຕີມູນຄ່າຄືນໃໝ່ ກໍແລ້ວແຕ່ເນາະ ແລ້ວແຕ່ເງື່ອນໄຂວິສາຫະກິດ ແລ້ວແຕ່ຄວາມສາມາດ. ຖ້າຫາກວ່າຕີມູນຄ່າຂຶ້ນມາແລ້ວເນາະ ຊັບສົມບັດດັ່ງກ່າວນັ້ນ ມັນຈະສາມາດຕອບສະໜອງຜົນປະໂຫຍດທາງດ້ານເສດຖະກິດໃຫ້ ກໍແມ່ນຕີລາຄາຄືນໃໝ່ເນາະ ກໍແມ່ນໃຫ້ຕີລາຄາຄືນໃໝ່. ຄັນວ່າບໍ່ສາມາດຕອບສະໜອງຜົນປະໂຫຍດທາງດ້ານເສດຖະກິດ ກໍບໍ່ຈຳເປັນ ອາດຈະຕ້ອງຂາຍອອກເນາະ ຂາຍອອກ ຫຼືວ່າສະສາງຖິ້ມ ກໍສຸດແລ້ວແຕ່. ມາເບິ່ງວິທີການບັນຊີ ພາຍຫຼັງທີ່ເຮົາສ້າງຕາຕະລາງແຜນການຫັກຄ່າລຸຍຫ້ຽນແລ້ວເນາະ ວິທີການບັນຊີ ຍົກຕົວຢ່າງຄືເນາະ ທ້າຍປີ 2020 ເນາະ ທ້າຍປີ 2020 ທ້າຍປີ 2020 ກໍມາຫັກຄ່າລຸຍຫ້ຽນ ນະ ຕາມຢູ່ໃນຕາຕະລາງນັ້ນແຫຼະ ໂດຍການຈົດໜີ້ບັນຊີ 68213 ເປັນເຄື່ອງຈັກເນາະ ແລ້ວກໍ 28413 ມາທ້າຍປີ 2021 ເນາະ ທ້າຍປີ 2021 ກະເອົາຕາມຕາຕະລາງຫັ້ນແຫຼະ ຕາຕະລາງທີ່ເຮົາຄິດໄລ່ໄວ້ເມື່ອກີ້ນີ້ວ່າຊັ້ນເນາະ ວ່າ ຈົດໜີ້ບັນຊີ ເລກບັນຊີຄືເກົ່າ ຈົດໜີ້ບັນຊີຕົວນີ້ ແມ່ນບໍ່? ແລະສຳລັບປີ 2022 2023 ແລະ 2024 ໃຫ້ປະຕິບັດລົງບັນຊີຄືກັນກັບປີ 2020 ແລະ 2021 ເນາະ. ໂດຍອີງໃສ່ຕາມຕາລາງຂ້າງເທິງຫັ້ນ ແມ່ນບໍ່ເນາະ? ອັນນັ້ນແມ່ນຕົວຢ່າງທີໜຶ່ງ. ມາເບິ່ງຕົວຢ່າງທີສອງ, ສົມມຸດວ່າເຮົາຮັບເຂົ້າຢູ່ໃນກາງປີ ແລະ ກາງເດືອນເນາະ, ບໍ່ແມ່ນຕົ້ນວ່າຊັ້ນເນາະ. ມາເບິ່ງຕົວຢ່າງທີສອງ, ມີເຄື່ອງຈັກໜຶ່ງເຄື່ອງ ເຊິ່ງຮັບເຂົ້າເປັນຊັບສິນຂອງວິສາຫະກິດໃນວັນທີ 20 ເດືອນ 4 ແມ່ນບໍ່ເນາະ? ກໍສ່ຳວ່າກາງໆປີພຸ້ນວ່າຊະ. ເຊິ່ງມີມູນຄ່າລາຄາເດີມ 90 ລ້ານ, ມີອາຍຸການນຳໃຊ້ 5 ປີຄືກັນ. ກໍເຊັ່ນດຽວກັນ, ກໍຊອກຫາອັດຕາຄ່າລຸຍຫ້ຽນ, ຄ່າລຸຍຫ້ຽນຕໍ່ປີ. ແຕ່ວ່າໂຕນີ້ຈຳເປັນຕ້ອງໄດ້ຊອກຕໍ່ວັນເນາະ, ມັນເກີດມີເສດຈຳນວນວັນ. ແຕ່ວ່າຢ່າລືມວ່າໂຕທີ່ມາຫານຊອກວັນນີ້ແມ່ນຕາມການຄິດໄລ່ເນາະ, ຕາມມາດຕະຖານແມ່ນເອົາ 360 ວັນຕໍ່ 1 ປີ, ບໍ່ແມ່ນ 365 ບໍ່ແມ່ນ 366 ໃດ໋, ແມ່ນ 360 ວັນຕໍ່ປີ. ອັນນີ້ແມ່ນຕາມຫຼັກການໃນການຄິດໄລ່. ຄືທະນາຄານຄືກັນ, ຄັນດອກເບ້ຍທີ່ເຂົາຈະຕ້ອງຈ່າຍເນາະ, ທີ່ຕ້ອງຈ່າຍໃຫ້ລູກຄ້າຜູ້ໄປຝາກເງິນ ແມ່ນເຂົາເອົາ 365 ຫຼື 366 ມາເປັນຕົວຫານ ແມ່ນບໍ່? ແຕ່ຄັນເປັນດອກເບ້ຍທີ່ເຂົາຄິດໄລ່ນຳເຮົາ ແມ່ນເຂົາເອົາ 360 ມາເປັນຕົວຫານ. ໝາຍຄວາມຕົວຫານໜ້ອຍມັນກໍອອກຫຼາຍ, ຕົວຫານຫຼາຍມັນກໍອອກໜ້ອຍ. ອັນນັ້ນແມ່ນຫຼັກການຂອງທະນາຄານວ່າຊັ້ນເນາະ. ບັດນີ້ຫຼັກການຂອງບັນຊີແມ່ນຕົວດຽວ, ແມ່ນ 360 ວັນເນາະ, ສຳລັບການຄິດໄລ່ຄ່າລຸຍຫ້ຽນບໍ, ການຄິດໄລ່ເງິນຕ່າງໆ, ຍົກເວັ້ນເງິນກູ້ຢືມທະນາຄານ, ແມ່ນທະນາຄານເປັນຜູ້ຄິດໄລ່ອັນນັ້ນວ່າຊັ້ນເນາະ. ມາເບິ່ງຕາຕະລາງ, ຕາຕະລາງຊິມີຫົກແຖວ ບໍ່ຄືຕົວແລ້ວນີ້ເນາະ. ຕົວທີ່ວ່າຮັບເຂົ້າເຕັມປີ ມັນຈະມີຢູ່ຫ້າແຖວ, 5 ປີເດ້. ແຕ່ວ່າຕົວນີ້ 5 ປີ ແຕ່ມີຫົກແຖວ. ປີທຳອິດກັບປີສຸດທ້າຍ, ປີທຳອິດກັບປີສຸດທ້າຍບວກກັນແລ້ວເທົ່າກັນກັບ 1 ປີ. ເຫັນບໍ່? ມາເບິ່ງຄ່າລຸຍຫ້ຽນ, ຈຳນວນຄ່າລຸຍຫ້ຽນແຕ່ລະປີເຊັ່ນດຽວກັນ. ປີທຳອິດແມ່ນ 12 ລ້ານ 5 ແສນ, ປີສຸດທ້າຍແມ່ນ 5 ລ້ານ 5 ແສນ, ບວກກັນແລ້ວກໍອອກ 18 ລ້ານ ເຕັມ 1 ປີເນາະ. ເຫັນບໍ່? ຖ້າຫາກວ່າຮັບເຂົ້າຢູ່ກາງປີ, ຈະເປັນກາງເດືອນ 1 ກໍຢ່າ ຫຼືວ່າກາງເດືອນ 2 ກໍຕາມ, ຫຼືວ່າຢູ່ໃນອັນນັ້ນ ທ້າຍເດືອນ 9 ກໍຕາມ, ມັນຈະມີຫົກແຖວ, ບໍ່ແມ່ນຫ້າແຖວ. ແຕ່ວ່າປີທຳອິດກັບປີສຸດທ້າຍບວກກັນແລ້ວເທົ່າກັນກັບ 1 ປີ. ກໍເຊັ່ນດຽວກັນ, ມູນຄ່າຍັງເຫຼືອໃນບັນຊີຕົ້ນປີ 2020 ກໍແມ່ນ 90 ລ້ານ ຕອນບໍ່ທັນຫັກຄ່າລຸຍຫ້ຽນ. ພາຍຫຼັງຫັກຄ່າລຸຍຫ້ຽນຮອດອາຍຸການ ກໍຄືວັນທີ 20 ເດືອນ 4 2015 2025 ເດີ ຂໍໂທດເດີ ຕົວນີ້ເດີ ເປັນ 2025 ໄດ້ ບໍ່ແມ່ນ 15 ເນາະ. ມັນກໍອອກເທົ່າກັນກັບ 90 ລ້ານຄືກັນເນາະ. ອັນນັ້ນແມ່ນຕາຕະລາງແຜນການຫັກຄ່າລຸຍຫ້ຽນ. ຢ້ຳຄືນອີກ ຕ້ອງໄດ້ເຮັດໄວຫັ້ນແຫຼະ ເວົ້າງ່າຍໆເນາະ ເພື່ອຄວາມສະດວກ. ໜຶ່ງ ວ່າແຕ່ລະປີເຮົາຈະເອົາຄ່າລຸຍຫ້ຽນມາໃຊ້ເທົ່າໃດ, ຊອກຫາເປັນວັນເປັນຫຍັງກໍງ່າຍ ແລະ ມາຮອດແຕ່ລະທ້າຍປີມີຄ່າລຸຍຫ້ຽນສະສົມແລ້ວເທົ່າໃດ ມັນກໍເຫັນຢູ່ໃນນີ້. ການລົງບັນຊີເນາະ ກໍຄືກັນກັບຕົວຢ່າງທີໜຶ່ງຫັ້ນເນາະ, ເລກບັນຊີຄືກັນ, ແຕ່ວ່າຈຳນວນເງິນໄປເອົາຢູ່ໃນຕາຕະລາງຫັ້ນແຫຼະ ເຫັນບໍ່? ປີທີໜຶ່ງ ທ້າຍປີ 2020 ທ້າຍປີ 2021 ກໍແມ່ນວ່າເນາະ ທ້າຍປີ 2021 ກໍເອົາຈຳນວນເຕັມຫັ້ນແຫຼະ ເຫັນບໍ່ເນາະ ເປັນຈຳນວນເຕັມ. ແລ້ວກໍທ້າຍປີຕໍ່ໆໄປ 22 23 24 25 ໃຫ້ປະຕິບັດຄືກັນ ອີງໃສ່ຕາຕະລາງຂ້າງເທິງຫັ້ນ. ອັນນັ້ນແມ່ນຕົວຢ່າງທີສອງນະ ທີ່ອາຈານຢາກນຳສະເໜີ ກ່ຽວກັນກັບການຫັກຄ່າລຸຍຫ້ຽນແບບຄົງຕົວ ຫຼືວ່າແບບສະເໝີຕົວເນາະ. ຊັ້ນເຮົາມາເບິ່ງຂໍ້ທີສອງ ການຫັກຄ່າລຸຍຫ້ຽນແບບຫຼຸດຜ່ອນລົງເນາະ. ກະນີ້ກະອີງໃສ່ເງື່ອນໄຂເນາະ ເຫດຜົນທີ່ວ່ານຳໃຊ້ການຫັກຄ່າລຸຍຫ້ຽນແບບຫຼຸດຜ່ອນລົງນີ້ ກະຄືເວົ້ານີ້ລະວ່າ ປະເພດດັ່ງກ່າວນີ້ກະຕ້ອງໄດ້ມີແຜນການເຊັ່ນດຽວກັນເນາະ ແຕ່ວ່າແຜນການກະຊິບໍ່ແນ່ນອນຫັ້ນແຫຼະເນາະ. ຂໍໂທດ ມີແນ່ນອນຫັ້ນແຫຼະ ເພາະວ່າເຮົາອີງໃສ່ສູດຄິດໄລ່ຕ່າງໆ ກະອີງໃສ່ຈຳນວນວ່າເປັນຫຍັງຄ່ອຍຫັກແບບຫຼຸດຜ່ອນລົງ ກະຄືໝາຍຄວາມວ່າປີທຳອິດນີ້ຫັກຫຼາຍ ອີງໃສ່ວ່າຊັບສົມບັດຄົງທີ່ດັ່ງກ່າວນັ້ນເປັນຕົວໃໝ່ແດ່ ໃຊ້ງານຫຼາຍ, ມີປະສິດທິພາບສູງ, ສ້າງຜົນປະໂຫຍດທາງດ້ານເສດຖະກິດໃຫ້ສູງ, ກໍເລີຍຫັກຄ່າລ່ຳຮຽນສູງ. ປີຕໍ່ໆໄປກໍຫຼຸດຜ່ອນເນາະ ໄປເລື້ອຍໆ, ປະສິດທິພາບໃນການສ້າງຜົນປະໂຫຍດທາງດ້ານເສດຖະກິດ ມັນກໍຫຼຸດຜ່ອນລົງ. ອັນນີ້ແມ່ນເຫດຜົນໜຶ່ງສຳລັບປະເທດ ຫຼື ວິສາຫະກິດທີ່ຢາກນຳໃຊ້ວິທີນີ້ເນາະ, ແຕ່ວ່າຢູ່ບ້ານເຮົານີ້ສ່ວນໜ້ອຍຈະນຳໃຊ້ວິທີນີ້, ໂດຍສ່ວນໃຫຍ່ຈະນຳໃຊ້ວິທີທີໜຶ່ງກັບວິທີທີສາມ ທີ່ຈະນຳສະເໜີຕໍ່ໄປຫັ້ນເນາະ. ມາເບິ່ງເນາະ, ວິທີການດັ່ງກ່າວນີ້ສະແດງອອກດ້ວຍການຫັກຄ່າລ່ຳຮຽນຊັບສົມບັດຄົງທີ່ໃນປີທຳອິດຫຼາຍກວ່າປີຕໍ່ໆໄປຕາມລຳດັບ ຈົນຮອດປີສຸດທ້າຍ ຄືໄດ້ເວົ້າແລ້ວເນາະ. ຖ້າຫາກຊັບສົມບັດຄົງທີ່ມີອາຍຸການນຳໃຊ້ລວມ 20 ປີ, ເຮົາຕ້ອງຊອກຫາຕົວຫານເນາະ, ເຮົາໄດ້ ເຫັນບໍ່ເນາະ? ຕົວຫານແມ່ນ 210. ແຕ່ຖ້າຫາກວ່າເນາະ ຫຼືວ່າຕົວຫານນີ້ກໍໃຊ້ສອງວິທີ, ສູດນີ້ ຫຼືຈະນຳໃຊ້ ໜຶ່ງບວກສອງບວກສາມ ບວກຈົນຮອດ 20 ພຸ້ນແຫຼະ, ເວົ້າງ່າຍໆຊະ ມັນກໍຈະອອກ 210 ຄືກັນ ຫຼືຈະນຳໃຊ້ສູດນີ້. ອັນນີ້ເຄີຍຮຽນເນາະ ຢູ່ມັດທະຍົມ ຫຼືວ່າຢູ່ອຸດົມ, ບາງທ່ານຮຽນຈົບອຸດົມໄດ້, ບາງທ່ານຮຽນຈົບ ມ.6 ກໍມີນະ, ບາງທ່ານກໍຮຽນຈົບ ມ.7 ກໍມີນີ້. ນັກສຶກສາໃໝ່ປັດຈຸບັນແມ່ນສ່ວນຫຼາຍແມ່ນຮຽນຈົບ ມ.7 ແຕ່ຂ້າພະເຈົ້ານີ້ບໍ່ໄດ້ຈົບ, ຈົບແຕ່ ມ.4 ແລ້ວກໍມາຈົບ ອ.3 ວ່າຊັ້ນເນາະ, ບໍ່ໄດ້ຈົບ ມ.6 ບໍ່ໄດ້ຈົບ ມ.7. ບັດນີ້ຖ້າຫາກຊັບສົມບັດຄົງທີ່ດັ່ງກ່າວມີອາຍຸການຮັບເຂົ້າເທົ່ານີ້, ສົມມຸດວ່າ ສົມມຸດໄດ້ 200 ລ້ານ, ຄ່າລ່ຳຮຽນປີທຳອິດກໍແມ່ນແນວນີ້ເລີຍນະ 19 ລ້ານເນາະ, ເຫັນບໍ່? 19 ລ້ານ 19,047,619 ກີບ. ແມ່ນເຮັດແນວນີ້ແຫຼະເນາະ. ເອົາ ເຮົາມາເບິ່ງຕົວຢ່າງ, ຕົວຢ່າງທີໜຶ່ງ, ສົມມຸດວ່າຢູ່ໃນເອກະສານບັນດາທ່ານມີແລ້ວເນາະ, ຮັບເຂົ້າເປັນຊັບສິນຂອງວິສາຫະກິດມູນຄ່າ 60 ລ້ານ, ເຂົ້າວັນທີ 1 ເດືອນ 1 ປີ 2020 ຫັ້ນລະ, ອາຍຸການນຳໃຊ້ລວມ 5 ປີ, ເຮົາກໍມາຊອກຫາ, ແຕ່ວ່າຕົວນີ້ອອກ 15 ເນາະ, ຕົວທີ່ຈະມາເປັນຕົວຫານລະແມ່ນອອກ 15. ຊອກຫາຄ່າລ່ຳຮຽນປີທຳອິດເນາະ, ຄືປີ 2020 ກໍແມ່ນອອກຢູ່ນີ້ແຫຼະ, ເຫັນບໍ່? ເອົາມູນຄ່າລວມມາຄູນໃຫ້ຫ້າ ຫານໃຫ້ 15 ອອກ 20 ອອກ 20 ລ້ານ. ປີຕໍ່ມາກໍເຫຼືອສີ່ ກໍຄູນໃຫ້ສີ່ ແຕ່ຕົວຫານຍັງຄືເກົ່າ, ຈຳນວນເງິນກໍອອກໜ້ອຍກວ່າເກົ່າ. ປີຕໍ່ມາມັນເຫຼືອສາມ ກໍຄູນໃຫ້ສາມ ເຫຼືອ 3 ປີເດ້, ຫານໃຫ້ 15 ອອກລົງ ຫຼຸດລົງເນາະ. ປີຕໍ່ມາຄັນມັນເຫຼືອສອງ ກໍຫານໃຫ້ສອງ ຄູນໃຫ້ສອງ ຫານໃຫ້ຕົວເກົ່າ. ໝາຍຄວາມວ່າສຳຄັນເຮົາຕ້ອງຊອກຕົວຫານໃຫ້ມັນຖືກຕ້ອງ ແລະ ປີສຸດທ້າຍຄູນໜຶ່ງຫານໃຫ້ 15 ເຫັນບໍ່? ອັນນັ້ນແມ່ນວິທີການ. ຫຼັງຈາກນັ້ນເຮົາກໍເອົາເຂົ້າຕາຕະລາງໄວ້ ເພື່ອຈະໄດ້ຫັກຄ່າລ່ຳຮຽນ ຫຼື ເພື່ອຈະໄດ້ລົງບັນຊີໄປແຕ່ລະປີລະປີເນາະ. ລົງໄປແຕ່ລະປີ ຄືຕາຕະລາງນີ້ກໍຄືກັນເນາະ, ຄ້າຍໆກັນກັບຕາຕະລາງຫັກແບບສະເໝີຕົວເນາະ. ເນາະ ຂໍອະນຸຍາດ ເມື່ອກີ້ນີ້ແບບສະເໝີຕົວ, ອັນນີ້ແບບຫຼຸດຜ່ອນລົງເດີ, ແຕ່ວ່າຢູ່ໃນເອກະສານບັນດາທ່ານຫັ້ນຖືກແລ້ວເນາະ. ແຕ່ວ່າມີແຕ່ວ່າບົດນຳສະເໜີນີ້ບໍ່ຖືກ. ບັດນີ້ການລົງບັນຊີບັດນີ້ເນາະ, ການລົງບັນຊີ ການລົງບັນຊີຄືກັນເນາະ, ປີທຳອິດກໍຈົດໜີ້ 68213 ຈົດໜີ້ 28413 ແລ້ວກໍປີທີສອງ ສຳລັບປີ 2022 23 24 25 22 23 24 ກໍປະຕິບັດຄືກັນກັບປີ 2020 ແລະ 2021 ຕາມຕາຕະລາງຂ້າງເທິງເນາະ. ມາວິທີທີສາມນະ, ວິທີທີສາມ ຄ່າລ່ຳຮຽນຕາມຂອດວຽກງານເນາະ, ຄ່າລ່ຳຮຽນຕາມຂອດວຽກງານ. ວິທີການດັ່ງກ່າວນີ້ກໍຄືເວົ້າຫັ້ນແຫຼະ, ກໍບໍ່ສາມາດທີ່ຈະໄປສ້າງຕາຕະລາງແຜນການຫັກຄ່າລ່ຳຮຽນໄດ້, ແຕ່ເຮົາສາມາດກຳນົດແຜນການຈັດຕັ້ງປະຕິບັດໄດ້ ວ່າຊັ້ນເນາະ, ຫັກຕາມຂອດວຽກງານ. ວິທີການດັ່ງກ່າວນີ້ສະແດງອອກດ້ວຍການຄິດໄລ່ຄ່າລ່ຳຮຽນຂອງຊັບສົມບັດຄົງທີ່ ບົນພື້ນຖານການນຳໃຊ້ຊັບສົມບັດດັ່ງກ່າວ ບົນພື້ນຖານ, ແຕ່ແນ່ນອນແລ້ວກໍຊິມີແຜນແລ້ວ ວ່າປີນີ້ເຮົາຊິຜະລິດແນວໃດ, ແບບທີໜຶ່ງ ແມ່ນວ່າການຫັກຄ່າລຸຍຮຽນດັ່ງກ່າວນີ້ຕ້ອງໄດ້ແບ່ງສ່ວນຄ່າລຸຍຮຽນຂອງຊັບສົມບັດຄົງທີ່ຕາມຈຳນວນຫົວໜ່ວຍຄິດໄລ່ລວມ ທີ່ຊັບສົມບັດດັ່ງກ່າວໄດ້ຜະລິດອອກຕາມປົກກະຕິຕະຫຼອດໄລຍະອາຍຸການເຄື່ອນໄຫວ ແລ້ວແຕ່ຊັບສົມບັດຄົງທີ່. ຫົວໜ່ວຍຄິດໄລ່ລວມອາດເປັນຈຳນວນກິໂລແມັດທີ່ໄດ້ແລ່ນ ສົມມຸດວ່າເນາະ ຈຳນວນກິໂລແມັດທີ່ໄດ້ແລ່ນເນາະ ຖ້າຫາກວ່າເປັນພາຫະນະຮັບໃຊ້ ຫຼືຈຳນວນຫົວໜ່ວຍທີ່ຜະລິດອອກ ອັນນີ້ເປັນຜະລິດຕະພັນ ຫຼືວ່າຈຳນວນຊົ່ວໂມງເດີນຈັກ ກະແລ້ວແຕ່ ເຫັນບໍ່ເນາະ ແລະມີຫຼາຍໆຫົວໜ່ວຍທີ່ຈະມາວັດແທກ. ອັນນີ້ວິທີການ ຕົວຢ່າງ ມີເຄື່ອງຈັກຜະລິດໜຶ່ງເຄື່ອງ ຊຶ່ງຕາມທຳມະດາແລ້ວຈະບໍ່ໃຊ້ການໄດ້ຕໍ່ໄປອີກ ພາຍຫຼັງທີ່ໄດ້ເດີນຈັກທຳການຜະລິດຜະລິດຕະພັນໄດ້ 50 ຊົ່ວໂມງ. ເຄື່ອງຈັກດັ່ງກ່າວມີມູນຄ່າຮັບເຂົ້າຢູ່ 25 ລ້ານ 25 ລ້ານ. ໃນແຕ່ລະມື້ ເຄື່ອງຈັກດັ່ງກ່າວເດີນຈັກທຳການຜະລິດໄດ້ຄືດັ່ງນີ້. ອັນນີ້ສົມມຸດວ່າເຮົາມີແຜນໄວ້ ຫຼືວ່າໃນຕົວຈິງເກີດຂຶ້ນໃນນີ້ ເຫັນບໍ່? ໃນຕົວຈິງເກີດຂຶ້ນໃນນີ້ ປີທີໜຶ່ງເດີນຈັກໄດ້ 6,500 ຊົ່ວໂມງ, ປີທີສອງ 8,500, ປີທີສາມ 8,200, ປີທີສີ່ 7,500, ປີທີຫ້າ 7,200 ແຕ່ລະປີກໍຕ່າງກັນເນາະ, ປີທີຫົກ 6,800, ປີທີເຈັດ 5,300 ກໍພໍດີຄົບ 50,000 ຊົ່ວໂມງເນາະ, 50,000 ຊົ່ວໂມງ ແມ່ນບໍ່? ຄືວ່າເດີນຈັກໄດ້ ກະຕໍ່ໄປຫັ້ນກະໃຊ້ບໍ່ໄດ້ຫັ້ນແຫຼະ ເວົ້າງ່າຍໆ. ຄັນໃຊ້ໄດ້ກະຖືວ່າບໍ່ຮັບປະກັນຄຸນນະພາບຫັ້ນນະ ບໍ່ຮັບປະກັນ ແມ່ນບໍ່? ມາດຕະຖານສາກົນເຂົາຍຶດຖື ຫຼືຖືເປັນບັນຫາສຳຄັນທີ່ສຸດ ຖ້າຫາກວ່າຊົ່ວໂມງນຳໃຊ້ເບິດແລ້ວ ເຂົາຈະຕ້ອງໄດ້ສະສາງອອກ ຫຼືຈະບໍ່ໃຫ້ການນຳໃຊ້. ໜຶ່ງ ບໍ່ຮັບປະກັນຄວາມປອດໄພ, ສອງ ເນາະ ປະກັນໄພກະຈະບໍ່ຮັບຊາບນະ ແລະກະບໍ່ຮັບຮູ້ກ່ຽວກັນກັບຖ້າຫາກເກີດບັນຫາຫຍັງມາ ແມ່ນບໍ່? ໃນຕໍ່ໜ້າກົດໝາຍເຂົາຈະບໍ່ຮັບຊາບ ເພາະເຈົ້າບໍ່ປະຕິບັດຕາມມາດຕະຖານເດ້. ອັນນັ້ນມັນໄປລັກສະນະນັ້ນໃດ໋ ແຕ່ວ່າບ້ານເຮົານີ້ຄືເວົ້າຫັ້ນແຫຼະ ຄືພາຫະນະເປັນລົດກະບະຊີ້ ອາຍຸການນຳໃຊ້ຕາມມາດຕະຖານສາກົນມັນກະແມ່ນ 5 ປີ ແຕ່ເຮົາໃຊ້ 10 ກວ່າປີແລ້ວກໍຍັງຂີ່ກັນກຸບຢູ່ ເຜີໆປ່ຽນອັນນັ້ນປ່ຽນອັນນີ້ອອກທີ່ບໍ່ໄດ້ມາດຕະຖານ ເອົາອາໄຫຼ່ຂອງລົດຊະນິດນັ້ນມາດັດແປງໃສ່ ຂີ່ກັນກຸບ. ຍິ່ງໄປກວ່ານັ້ນ ເລັ່ງໄວເກີນຄວາມກົດໝາຍກຳນົດອີກ ອັນນັ້ນເອີ້ນວ່າຄວາມປອດໄພຕ່ຳຫັ້ນນະ ເວົ້າງ່າຍໆ. ແຕ່ໃນທາງປະຕິບັດກົດໝາຍຕາມມາດຕະຖານສາກົນແລ້ວ ເຂົາຈະບໍ່ປະຕິບັດ ບໍ່ເຮັດແນວນັ້ນວ່າຊັ້ນເນາະ ຈະປະຕິບັດຕາມມາດຕະຖານ. ມາເບິ່ງເນາະ ວິທີຄິດໄລ່ ແລະ ການລົງບັນຊີ. ວິທີຄິດໄລ່ ປີທີໜຶ່ງ ສົມມຸດວ່າເນາະ ຈຳນວນເງິນລຸຍຮຽນເນາະ ຊອກຫາຈຳນວນເງິນຄ່າລຸຍຮຽນ ແລ້ວກໍລົງບັນຊີ. ກະມາເບິ່ງແລ້ວ ເອົາຈຳນວນປີທຳອິດຫັ້ນແຫຼະ ເດີນຈັກໄດ້ 6,500 ມາຄູນໃຫ້ມູນຄ່າລວມ ແລ້ວກໍຫານໃຫ້ຊົ່ວໂມງລວມເນາະ ເຫັນບໍ່? ອອກມາຢູ່ 3,250,000. ກະຈຸດນີ້ບັນຊີ 682 ຄືກັນເນາະ ວິທີການຈົດ ຈຸດນີ້ບັນຊີ 284 13 ເນາະ ຕາມເອກະສານບັນດາທ່ານນັ້ນແຫຼະ. ບາດນີ້ປີທີສອງເນາະ ຈຳນວນຫັກຄ່າລຸຍຮຽນ ແລະ ລົງບັນຊີ ກໍເຊັ່ນດຽວກັນເນາະ ປີທີສອງເດີນຈັກໄດ້ 8,500. ກະສາເຫດເປັນຫຍັງວ່າປີທີໜຶ່ງຄືວ່ານ້ອຍກວ່າປີທີສອງ ກະຂຶ້ນກັນກັບເງື່ອນໄຂສະພາບການນຳໃຊ້ຫັ້ນແຫຼະເນາະ ສິ່ງທີ່ເອື້ອອຳນວຍຄວາມສະດວກໃນການຜະລິດເນາະ ໃນການເດີນຈັກ ກໍປົກກະຕິແລ້ວເນາະ ໃນຕົວຈິງມັນເກີດຂຶ້ນເທົ່າໃດກໍແມ່ນເທົ່ານັ້ນແຫຼະ. ກໍບໍ່ໝາຍຄວາມວ່າຊົ່ວໂມງເປຍດອກ ບາງເທື່ອກໍນາທີກໍມີ ແຕ່ວ່າບໍ່ໄດ້ ແລ້ວແຕ່ເງື່ອນໄຂໃນການນຳໃຊ້ຕົວຈິງວ່າຊັ້ນເນາະ. ສຳລັບປີທີສາມ ທີສີ່ ທີຫ້າ ທີຫົກ ແລະ ເຈັດ ແມ່ນໃຫ້ຄິດໄລ່ລັກສະນະດຽວກັນກັບປີທີໜຶ່ງ ທີສອງ ພ້ອມທັງລົງບັນຊີຄືກັນ ແມ່ນບໍ່ເນາະ? ບໍ່ໄດ້ແຕກຕ່າງຫຍັງກັນເນາະ. ອັນນັ້ນແມ່ນ ອັນນ່າ ວິທີການຫັກຄ່າລຸຮຽນຂອງຊັບສົມບັດຄົງທີ່ເນາະ. ຊັ້ນບົດຕໍ່ໄປ ພວກເຮົາຈະໄດ້ ທາງອາຈານຈະໄດ້ນຳສະເໜີກ່ຽວກັນກັບການຖອນຊັບສົມບັດຄົງທີ່ອອກຫັ້ນແຫຼະເນາະ, ການຖອນອອກ ຫຼືວ່າມັນກໍມີຫຼາຍວິທີ ຫຼາຍເງື່ອນໄຂ ຖອນອອກຍ້ອນຫຍັງ, ຍ້ອນໜຶ່ງຂາຍອອກເນາະ, ອັນທີສອງກໍບາງເທື່ອກໍມີການເສຍຫາຍ, ໃນການເສຍຫາຍນີ້ບາງເທື່ອການເສຍຫາຍມີສິ່ງຢັ້ງຢືນເນາະ, ບາງອັນກໍເສຍຫາຍ ບໍ່ຮູ້ເຫດຜົນວ່າມັນໄປໃສ ໄປຢູ່ຈັ່ງໃດເນາະ, ໃຜຮັບຜິດຊອບ. ອັນນັ້ນແມ່ນບົດຕໍ່ໄປ ອາຈານຈະນຳສະເໜີຄືແນວນັ້ນ. ຫຼັງຈາກແລ້ວ ບົດທີຕໍ່ໄປແລ້ວວ່າຊັ້ນເນາະ, ກ່ຽວກັນກັບການຖອນຊັບສົມບັດຄົງທີ່ອອກແລ້ວ ກໍຊິມີການຕີລາຄາຊັບສົມບັດຄົງທີ່ຄືນໃໝ່. ຫຼັງຈາກນັ້ນເຮົາຈັ່ງຊິມີບົດຕົວຢ່າງ, ບົດທົດສອບ, ບົດຝຶກຫັດຫຼາຍໆຕື່ມຂຶ້ນຢູ່ໃນຫັ້ນ. ມີແຕ່ໃຫ້ບັນດາທ່ານຫັ້ນຕິດຕາມອ່ານນຳຕື່ມ, ໃຫ້ຕິດຕາມຟັງຫັ້ນແຫຼະ, ເວົ້າງ່າຍໆ ວິທີການຕ່າງໆເນາະ ແຕ່ລະອັນຫັ້ນ. ຄັນຊັ້ນມາຮອດນີ້ ການນຳສະເໜີຂອງຂ້າພະເຈົ້າກະຖືວ່າ ເວົ້າງ່າຍວ່າສິ້ນສຸດໄວ້ເທົ່ານີ້ກ່ອນ ສຳລັບວິທີການຫັກຄ່າລຸຮຽນຂອງຊັບສົມບັດຄົງທີ່. ມີແຕ່ໃຫ້ບັນດາທ່ານນັກສຳມະນາກອນທັງຫຼາຍຫັ້ນແຫຼະ ເບິ່ງໂຕໃດຍັງບໍ່ທັນເຂົ້າໃຈ ຫຼືວ່າອາຈານໄດ້ມີການຈົດຜິດຢູ່ໃນຫັ້ນ ໃຫ້ສະເໜີມາແລ້ວແຫຼະ ເວົ້າງ່າຍເນາະ, ອາຈານຈະຕອບ ຫຼືວ່າແກ້ຂໍ້ຂ້ອງໃຈໃຫ້. ອັນນີ້ຂ້າພະເຈົ້າກໍຂໍຍຸຕິການນຳສະເໜີໄວ້ເທົ່ານີ້ກ່ອນເນາະ, ຂໍຂອບໃຈ.